ສະບາຍດີພີ່ນ້ອງ ສະບາຍດີ. ບັດນີ້ກະລົງມາເລາະຫຼິ້ນພີ່ນ້ອງ ມື້ນີ້ກະຊິໄດ້ກັບສະຫວັນແລ້ວພີ່ນ້ອງ ມາເລາະຫຼິ້ນກ່ອນ. ອອໂຕ້ວ່າຊິພາອອໂຕ້ເລາະ ກະມັນແດດຊ່ວງນັ້ນພີ່ນ້ອງ ແລ້ວກະເພິ່ນຫຼັບ ບັດນີ້ກະເລີຍພໍມາເລາະຄົນດຽວພີ່ນ້ອງ ມາເລາະຫຼິ້ນກ່ອນພີ່ນ້ອງ ເລາະຫຼິ້ນ ອາກາດເຢັນໆ ພີ່ນ້ອງ ທຳມະຊາດ. ເມືອກະໄດ້ກັບວຽກ ເຮັດວຽກຄືເກົ່າພີ່ນ້ອງ. ບັນຍາກາດພີ່ນ້ອງ ງາມໆ ພີ່ນ້ອງ ເຢັນສະບາຍພີ່ນ້ອງ. ຊ່ວງນີ້ມາກະຍັງບໍ່ຖືກຊ່ວງໜ້າປາພີ່ນ້ອງ ປາກະບໍ່ກິນປານໃດພີ່ນ້ອງ ໄດ້ບໍ່ຫຼາຍປາກະພໍໄດ້ປີ້ງ. ເດັກກະມາກະໄດ້ກິນອາຫານ ພໍ່ເຖົ້າເພິ່ນໄປຫາພີ່ນ້ອງ ເພິ່ນໄປອັນໃສ່ກັບດັກ. ພີ່ນ້ອງ ລົມໂຕນເຢັນໆ ເນາະ ບັນຍາກາດເຢັນໆ ຂະໜາດເລີຍ. ສະບາຍຫູສະບາຍຕາພີ່ນ້ອງ ເຢັນສະບາຍພີ່ນ້ອງ ທຳມະຊາດ ທຳມະຊາດບ້ານເຮົາພີ່ນ້ອງ. ດຽວຊິພາໄປເລາະຫຼິ້ນພີ່ນ້ອງ ບ່ອນນີ້ແຫຼະພີ່ນ້ອງ ຈັດການແຂ່ງຂັນອັນປະເພນີທາງລາວພີ່ນ້ອງ ງານຊ່ວງເຮືອ. ຈັກໜ້ອຍກະມີງານແຂ່ງຂັນແຫຼະພີ່ນ້ອງ ເພິ່ນຊິຈັດແຂ່ງຂັນໃນຊ່ວງອັນເຂົ້າພັນສາ ງານພີ່ນ້ອງ ງານທາງນີ້. ເຕ້ຊິພາໄປເລາະຫຼິ້ນພີ່ນ້ອງ ຂີ່ລົດໄປເລາະຫຼິ້ນແຖວຫົວເຊ. ເຕ້ຊິພາເລາະພີ່ນ້ອງ ເລາະເບິ່ງເຮືອນ ເຮືອນໝູ່ບ້ານເນາະ. ໄປແບບນີ້ກະມ່ວນພີ່ນ້ອງ ໄດ້ເຫັນບ້ານນັ້ນບ້ານນີ້ ສະ ເຮືອນນີ້ ຄັນເວົ້າກະລິມເຊເລີຍ. ມີເຮືອນໂຕເກົ່າພີ່ນ້ອງ ເຕ້ພາໄປເລາະເບິ່ງ ແຕ່ວ່າເພິ່ນມ້າງແລ້ວບໍ່? ເລາະຫຼິ້ນກ່ອນພີ່ນ້ອງ ເລາະຫຼິ້ນແລ້ວກະເມືອທຳງານເໝືອນເດີມພີ່ນ້ອງ ເມືອທຳງານ ເພາະວ່າວຽກແດ່ພີ່ນ້ອງ ມາໄວກັບໄວພີ່ນ້ອງ. ຄັນບໍ່ມີວຽກກະຢູ່ເປັນທິດພຸ້ນແຫຼະພີ່ນ້ອງ. ພີ່ນ້ອງ ເຮືອນຫຼັງນີ້ ໂບລານຂະໜາດພີ່ນ້ອງ ເຮືອນຫຼັງ. ນີ້ພີ່ນ້ອງ ຢຸດມາຫຼັງນີ້ພີ່ນ້ອງ. ເປັນເຮືອນສະໄໝຕະກີ້ພຸ້ນພີ່ນ້ອງ ຊົງເດີມໆ ພີ່ນ້ອງ ປະຕູຫຼາຍໆ ສົງໄສບໍ່ມີຄົນຢູ່ພີ່ນ້ອງ. ມີປະມານສອງຫຼັງພີ່ນ້ອງ ເຮືອນແບບເຮືອນໄມ້ ເຮືອນໄມ້ຕະກີ້ ເຕ້ສັງເກດເບິ່ງ ເພາະວ່າເພິ່ນກະ ມັນກະຫຍັງ ເວລາກະທຳໃຫ້ມັນຜຸພັງໄປນຳເນາະ ເພິ່ນກະເຮັດສ້າງໃໝ່ ເປັນເຮືອນດິນປະສົມເຮືອນໄມ້ຄູ່ມື້ນີ້ເນາະ. ແຕ່ເພິ່ນ ທາງນີ້ເພິ່ນຊິຍົກສູງພີ່ນ້ອງ ເພາະວ່າທຸກປີນ້ຳຊິຖ້ວມ. ນີ້ພີ່ນ້ອງ ເຮືອນຕະກີ້ ເປັນເຮືອນໄມ້ສູງໆ ຍົກສູງ ຫາກເພິ່ນປ່ຽນແຕ່ເສົາ. ດຽວຊິພາເລາະອີກພີ່ນ້ອງ. ນີ້ເຮືອນຕະກີ້ ສະໄໝຕະກີ້ ໄດ້ອາຍແບບວ່າຫຍັງ ເຮືອນສະໄໝກ່ອນໄດ້ແບບ ຄືວ່າແບບຄັກແບບໃດແບບໜຶ່ງພີ່ນ້ອງ. ເຕ້ໆ ກໍຍັງບໍ່ເຄີຍເລາະຍາວມາເລີຍພີ່ນ້ອງ. ອນໄມ້ພີ່ນ້ອງ ໂມເດີນ ໂມເດີນ ຊົງອັນນັ້ນ ເຂົາເອີ້ນ ທາງລາວເອີ້ນຊົງໝາຫອນພີ່ນ້ອງ ຊົງເທີບ ທາງລາວເຂົາ. ເຮືອນເກົ່າພີ່ນ້ອງ ແຕ່ຍົກ ປ່ຽນເສົາ. ເດັກນ້ອຍ ຫົວຢູ່ ພີ່ນ້ອງ ເຮືອນເກົ່າຫຼາຍພີ່ນ້ອງ ສັງເກດເບິ່ງ ເຮືອນເກົ່າເຂົາຕິດແອ ເປັນເຮືອນໄມ້. ມາທາງນີ້ພີ່ນ້ອງ ເຮືອນຕະກີ້ພີ່ນ້ອງ ເຮືອນໄມ້ ເພິ່ນຕິດປ່ຽນເສົາ ບາງບ່ອນກໍເສີມແຕ່ອັນນະ ຕີນເສົາພີ່ນ້ອງ. ດຽວພາມາເລາະຫຼິ້ນພີ່ນ້ອງ ເຮືອນໄມ້. ນີ້ແຫຼະພີ່ນ້ອງ ທາງລາວຊິນິຍົມແບບນີ້ເຮືອນ. ສຸດພີ່ນ້ອງ ມື້ນີ້ອອກມາທາງໃຫຍ່ບັດ. ນາແຊງກະຮຽບຮ້ອຍພີ່ນ້ອງ ກ່ຽວຮຽບຮ້ອຍ ນາແຊງ ນາແຊງ. ຖືວ່າກ່ຽວຮຽບຮ້ອຍນາແຊງ ເຮົາມາເຖິງຊ່ວງເກັບກ່ຽວພີ່ນ້ອງ ເຂົ້າສຸກແລ້ວ. ສ່ວນຫຼາຍທາງມະຫາໄຊເພິ່ນຊິປູກແຕ່ອັນນະ ປູກເຂົ້າຍາມອັນຫຍັງ ເຮັດນາແຊງພີ່ນ້ອງ. ບໍ່ນາປີຍາມຝົນບໍ່ສູ້ເຮັດປານໃດ ສັງເກດເບິ່ງ ເພາະວ່ານ້ຳຈະຖ້ວມ ເພິ່ນຊິເຮັດແຕ່ນາແຊງ. ມາຕໍ່ພີ່ນ້ອງ ໂອ້ ພີ່ນ້ອງ ເຢັນສະບາຍຂະໜາດເນາະ. ບັນຍາກາດໂຄດສະບາຍເລີຍພີ່ນ້ອງ. ທາງກະດີຂະໜາດ ທາງບ້ານນີ້ພີ່ນ້ອງ ເພາະເພິ່ນໃກ້ໂຮງງານຊີມັງພີ່ນ້ອງ. ໂຮງງານປູນຊີມັງ. ມາກໍຕັດທາງແດງເນາະ. ປະມານນີ້ເນາະ. ບັນຍາກາດດີໆ ພີ່ນ້ອງ. ຜູ້ພີ່ນ້ອງ ຂີ່ໄປກໍເລື້ອຍໆ ກໍເປັນອັນນ່າ ເຂື່ອນພີ່ນ້ອງ ເຂື່ອນເກັບນ້ຳ ເຂື່ອນໄຟຟ້າ. ເຢັນຂະໜາດພີ່ນ້ອງ ມີແຮງຂະໜາດ ລົມພັດວອຍໆ ບັນຍາກາດ ເລາະຫຼິ້ນກ່ອນພີ່ນ້ອງ ກ່ອນກັບສະຫວັນ ເລາະພັກຜ່ອນ. ເອົາ ພີ່ນ້ອງ ຄລິບນີ້ກໍຍັງບໍ່ມີຫຍັງຫຼາຍພີ່ນ້ອງ ເຕ້ໆກໍຊິນັ່ງຫຼິ້ນໜ້ອຍໜຶ່ງ ແລ້ວກໍຊິກັບເມືອເຮືອນເກົ່າ ນັ່ງຫຼິ້ນກ່ອນ ນັ່ງເຢັນໆກ່ອນພີ່ນ້ອງ. ເອົາ ພີ່ນ້ອງ ສະບາຍດີພີ່ນ້ອງ ພົບກັນຄລິບໜ້າພີ່ນ້ອງ ສະບາຍດີ ລາໄປກ່ອນ.